ສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ໃນການຊຸກຍູ້ພັດທະນາຊີວິດການເປັນຢູ່ຂອງແມ່ຍິງ ແລະ ຄອບຄົວ ເພື່ອແກ້ໄຂຄວາມທຸກຍາກໂດຍການສ້າງກຸ່ມທ້ອນເງິນ, ເຊິ່ງປັດຈຸບັນນະຄອນຫຼວງວຽງຈັນມີກຸ່ມທ້ອນເງິນສະຫະພັນແມ່ຍິງຂັ້ນບ້ານ 275 ກຸ່ມ ແລະ ມີເງິນທ້ອນ 286 ຕື້ກວ່າກີບ. ທ່ານນາງ ຫຼຽນຄຳ ວິລະພັນ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ກ່າວລາຍງານຕໍ່ການລົງຊຸກຍູ້ວຽກງານຂອງປະທານສູນກາງສະຫະພັນແມ່ຍິງລາວ ກ່ຽວກັບວຽກງານພັດທະນາຊີວິດການເປັນຢູ່ເພື່ອແກ້ໄຂຄວາມທຸກຍາກໃຫ້ແມ່ຍິງ ແລະ ຄອບຄົວວ່າ, ປັດຈຸບັນນະຄອນຫຼວງວຽງຈັນມີກຸ່ມທ້ອນເງິນສະຫະພັນແມ່ຍິງຂັ້ນບ້ານ 275 ກຸ່ມ, ມີສະມາຊິກ 123,264 ຄົນ. ຈຳນວນເງິນທ້ອນມີ 286 ຕື້ກວ່າກີບ, ປ່ອຍກູ້ໃຫ້ສະມາຊິກແລ້ວ 248 ຕື້ກວ່າກີບ, ເງິນຄັງແຮມີ 1.4 ຕື້ກີບ, ສັງທອງປາກງື່ມ ແລະ ເງິນຫ່ວງອື່ນໆໃນເກົ້າເມືອງ ແລະ ໜຶ່ງກຸ່ມທ້ອນເງິນກອງບັນຊາການທະຫານນະຄອນຫຼວງວຽງຈັນ. ນອກຈາກກຸ່ມທ້ອນເງິນ, ພວກເຮົາໄດ້ນຳເອົາກົນໄກຈາກສູນກາງສະຫະພັນແມ່ຍິງລາວ ມານຳໃຊ້ບໍລິການຕື່ມຄື ສະຖາບັນການເງິນຈຸລະພາກທີ່ຮັບເງິນຝາກ ເພື່ອພັດທະນາແມ່ຍິງ ແລະ ຄອບຄົວ, ມີໜ່ວຍບໍລິການ 34 ໜ່ວຍ, ກວມ 30 ບ້ານ, ໜຶ່ງກຸ່ມສຳນັກງານຫ້ອງວ່າການນະຄອນຫຼວງວຽງຈັນ, ມີສະມາຊິກ 978 ຄົນ, ເດັກນ້ອຍ 217 ຄົນ. ພ້ອມກັນນັ້ນຍັງໄດ້ສຳເລັດການຝຶກອົບຮົມຍົກລະດັບຄູຝຶກເຮັດເລັບເຈວ, ຍືດຜົມເຄລາຕິນ ໄດ້ໜຶ່ງຊຸດ, ໄລຍະເວລາ 1 ເດືອນ, ມີເພດຍິງນັກຮຽນ 16 ຄົນ. ເຊິ່ງຄູຝຶກມາຈາກສູນວັດທະນະທຳສະຫະພັນແມ່ຍິງນະຄອນໂຮຈິມິນ ປະເທດຫວຽດນາມ. ສະຫະພັນແມ່ຍິງແຕ່ລະຂັ້ນໄດ້ຊຸກຍູ້ໃຫ້ເອື້ອຍນ້ອງແມ່ຍິງຫາລາຍໄດ້, ເຮັດທຸລະກິດຂະໜາດນ້ອຍ, ສ້າງເງື່ອນໄຂໃຫ້ຫົວໜ່ວຍທຸລະກິດ, ສະມາຊິກແມ່ຍິງ, ແມ່ຍິງບັນດາເຜົ່າໄປວາງສະແດງ ແລະ ຂາຍຜະລິດຕະພັນຂອງຕົນໃນງານບຸນສຳຄັນ, ກອງປະຊຸມຕ່າງໆ ລວມຫົກຄັ້ງ, ມີຮ້ານຄ້າ 48 ຮ້ານ, ມີຜູ້ເຂົ້າຮ່ວມ 3,452 ຄົນ, ໄດ້ສົມທົບກັບສະມາຄົມເພື່ອການສະໜັບສະໜູນ ແລະ ປັບປຸງຊົນນະບົດ ລົງແຈກຢາຍເຕົາປະຢັດໃຫ້ກັບຄົນພິການ ຈຳນວນ 85 ບ້ານຢູ່ສອງເມືອງຄື ເມືອງສັງທອງ, ປາກງື່ມ, ລວມທັງໝົດ 567 ໜ່ວຍ, ລວມມູນຄ່າທັງໝົດ 45,360,000 ກີບ, ພ້ອມທັງເກັບກຳຜູ້ໃຊ້ເຕົາໄຟຟ້າໃໝ່, ພ້ອມທັງຈ່າຍເງິນຄືນ 30% ໃຫ້ກັບຜູ້ໃຊ້ເຕົາໄຟຟ້າໃໝ່ຂອງອົງການໂຄງການ SNV ຈຳນວນສາມບ້ານຢູ່ເມືອງໄຊທານີ, ຈັນທະບູລີ ໄດ້ 55 ເທື່ອຄົນ, ລົງໂຄສະນາເຮັດກິດຈະກຳບ້ານປອດຄວັນໄຟຈຳນວນເຈັດບ້ານ ຢູ່ໃນສາມເມືອງຄື ເມືອງຈັນທະບູລີ, ໄຊທານີ ແລະ ເມືອງປາກງື່ມ, ມີຜູ້ເຂົ້າຮ່ວມ 241 ຄົນ. ຜ່ານການຈັດຕັ້ງປະຕິບັດ ສາມາດປະກາດເປັນບ້ານປອດຄວັນໄດ້ໜຶ່ງບ້ານຄື ບ້ານສົມປະເສີດ ເມືອງປາກງື່ມ ນະຄອນຫຼວງວຽງຈັນ. ທ່ານນາງ ຫຼຽນຄຳ ວິລະພັນ ຍັງໄດ້ກ່າວວ່າ ໃນຕໍ່ໜ້າຈະສືບຕໍ່ປະສານສົມທົບກັບອົງການປົກຄອງ, ພາກສ່ວນທີ່ກ່ຽວຂ້ອງ ໃນການລົງຊຸກຍູ້ວຽກງານກຸ່ມທ້ອນເງິນແມ່ຍິງຂັ້ນບ້ານ, ສະຖາບັນການເງິນຈຸລະພາກຂອງສະຫະພັນແມ່ຍິງລາວ ໃນແຕ່ລະພາກສ່ວນໃຫ້ມີການເຄື່ອນໄຫວເຂົ້າສູ່ລະບົບ ແລະ ຖືກຕ້ອງຕາມລະບຽບກົດໝາຍ, ໃຫ້ມີຈຳນວນເພີ່ມຂຶ້ນ ແລະ ມີຄວາມຍືນຍົງ.